ພໍ່ເຖົ້າຮູ້ວ່າລູກເຂີຍເມື່ອຍພີ່ນ້ອງເອີຍ ເອົາລາບຊີ້ນມາໃຫ້ກິນມື້ນີ້. ໂອ້ຍ ນີ້ພີ່ນ້ອງ ຕອນທ່ຽງຂຶ້ນມາຈາກດຳນາເນາະ ພໍ່ເຖົ້າເພິ່ນໄປເອົາຊີ້ນມາ ຊີ້ນງົວຫຼືຊີ້ນຄວາຍບໍ່ນີ້? ຊີ້ນງົວບໍ່? ງົວ ຊີ້ນງົວພີ່ນ້ອງ ຊີ້ນໃໝ່ໆເລີຍ ເພິ່ນໄປປາດຄໍເອົາເລີຍເດີພີ່ນ້ອງເອີຍ. ທາງກິນທ່ຽງແນວນີ້ແຊບຫຼາຍພີ່ນ້ອງເອີຍ ກັບບັນຍາກາດຮ້ອນໆ ຢູ່ທົ່ງໄຮ່ທົ່ງນາບ້ານເຮົາ. ທາງນັ້ນພໍ່ເຖົ້າເຮັດຫຍັງ? ເຮັດຕົ້ມບໍ່? ໂອ້ ທາງນັ້ນທາງຕົ້ມເດີພີ່ນ້ອງເດີ. ນີ້ແມ່ເຖົ້າຊິລາບ ແຈ່ວເພຍຕົວນັ້ນ ເອົາມາຕົວນັ້ນຖ້ວຍນະ. ອັນນີ້ແຈ່ວເພຍໜຽວຕຸ້ຍ ແມ່ເຖົ້າລາວເຮັດໃຫ້ກິນພີ່ນ້ອງ. ເປັນໃດ ເຮັດຈັ່ງໃດ? ສະບາຍດີ. ນີ້ ບອກເຂົາແລ້ວນະ ກົດໄລກົດແຊແລ້ວນະ. ໃຫ້ແມ່ເຖົ້າລາວເຮັດພີ່ນ້ອງເອີຍ ລາບຊີ້ນ ຂອງແຊບຍາມໄຮ່ຍາມນາພີ່ນ້ອງເອີຍ. ຂຶ້ນມາຈາກດຳໄຮ່ດຳນາເມື່ອຍໆເນາະ ກິນແນວແຊບໆ ມີແຮງເບິດຕອນນີ້. ແມ່ເຖົ້າລາວເຮັດ ນ້ຳຈາກນ້ຳສ້າງແມ່ນບໍ່ພີ່ນ້ອງ? ແມ່ເຖົ້າລາວລາບ. ໃສ່ແລ້ວແມ່ນ ເຂົ້າຂົ້ວໄດ້ຊະ ບໍ່ມີບໍ່? ມີກະດາດຫາມາ ບໍ່ ໃສ່ເຂົ້າຂົ້ວພີ່ນ້ອງ. ນີ້ແມ່ເຖົ້າ ຄືແມ່ເຖົ້າເຮັດໃຫ້ກິນ. ອັນນີ້ບ່ອນຂະຫຼົ່ນ ບ່ອນຂະຫຼົ່ນພີ່ນ້ອງ ຂະຫຼົ່ນເຂົາຈະເອີ້ນທາງນີ້ ຂະຫຼົ່ນ. ອີຫຍັງພໍ່ເຖົ້ານີ້? ຮະ? ພົກຫຍ່ຽວ ພົກຫຍ່ຽວ. ອັນນີ້ພົກຫຍ່ຽວພີ່ນ້ອງ ຊອຍຈ້ຳແຈ່ວເລີຍພໍ່ເຖົ້າວ່າ. ແຈ່ວນີ້ຄັກແລ້ວບໍ່ພໍ່ເຖົ້າ? ວ່າ ອັນນີ້ມືອາຊີບເດີພີ່ນ້ອງ. ຊອຍບໍ່ນີ້? ໃຈຊອຍບໍ່? ຕຳໝາກຖົ່ວໄວ້ຕຳແລງ ໝາກຖົ່ວພີ່ນ້ອງ. ມື້ເຊົ້າໄປຕະຫຼາດມາກໍໄດ້ ອີຫຍັງເກາະ ໄຂ່ແຜງໜຶ່ງ ໝູໂລໜຶ່ງ ຜັກຫຍ້າເນາະ. ໃສ່ຜັກກາດໄວ້ລ້າງໄວ້ຊະ ກາດ ກິນ ເອົາວະ. ອັນນີ້ພົກຫຍ່ຽວພີ່ນ້ອງ. ແຊບເລີຍ. ແຊບບໍ່? ໂອ້ ຜັກຫຍ້ານີ້ບໍ່ຍາກເດີພີ່ນ້ອງເອີຍ ຫາເອົາແຖວຫົວນີ້ ຜັກໂງນ. ໂອ້ຍ ຜູ້ ເຂົາເຈົ້າບໍ່ທັນຂຶ້ນຢູ່ ທາງພຸ້ນ 12 ໂມງກວ່າແລ້ວພີ່ນ້ອງເອີຍ. ສູ້ຊີວິດຂະໜາດນັ້ນ ເປັນລົມເປັນແລ້ງໄດ໋ແນວຮ້ອນໆນີ້. ແຕ່ວ່າເຂົາເຈົ້າເປັນມືອາຊີບຄັກເດ້ທາງນັ້ນ. ໂອ້ ພີ່ນ້ອງເອີຍ ພີ່ ມັນ ໄຂມັນ ບໍ່ໄດ້ລົນພວກໄຟຫຍັງຕິ ຜັກໂງນພີ່ນ້ອງ. ມານະ ມາປະມານ ຮະ ເກືອ ແຕກມາ ໄປໄດ້ນຳບໍ່? ປາແດກ ປາແດກວັດເຂົາເຈົ້າເອີ້ນ ກະປ໋ອງຫຍັງ ຂວດແນວນີ້ນະ ແມ່ນບໍ່ເລີຍ? ອາຍຄົນແລ້ວໄປເອີ້ນ ບໍ່ ບໍ່ ປາແດກໄທກໍຮອດລາວເດ້ພີ່ນ້ອງເອີຍ ຈະແມ່ນດັງແມ່ໃຫຍ່ອັນນີ້ນະ ພາກເໜືອຈົນຮອດພາກໃຕ້. ໂອ້ ຜົງຊູລົດເຮົາຊ່ຳເມັດເກືອພີ່ນ້ອງ ມາດຕະຖານຂອງແຊບ ຂາດສິ່ງນີ້ໄປບໍ່ໄດ້ເລີຍເດ້ນີ້. ແຈ່ວເປັນແນວຕຸ້ຍໆເລີຍເດ້ນີ້. ອັນນີ້ບໍ່ເຄິ່ງເທົ່າໃດເດ້. ບໍ່ເຄິ່ງບໍ່ນີ້ຫາ. ອັນນີ້ເທົ່າໃດເຈົ້າພໍ່? ຄົວເລີຍ. ເປັນຫຼາຍນະເປັນ ຄົນລັກຂອງສັນຈັກເໜືອ. ນີ້ ມາເອົານີ້ ຜົມມາກ່ອນ. ແມ່ເຖົ້າເຮັດໃຫ້ກິນພີ່ນ້ອງ ຈະໄດ້ໄໝ? ດູ ເກືອມັນເປື່ອຍ ເກືອມັນເປື່ອຍ. ໄດ້ບໍ່ໃນຫ້ອງ ໂອ້ຍ. ໂອ້ ບໍ່ຮັບເດ້. ອັນນີ້ຕົ້ມພີ່ນ້ອງ ຕົ້ມເພຍ ເຄື່ອງໃນ ຊີ້ນ. ບໍ່ຕັບຜົມນີ້. ຄັບ. ໃສ່ອີກບໍ່ນີ້ ເກືອນີ້? ພໍແລ້ວ ແຊບແລ້ວນະ. ຊິເຂັ້ມເລີຍເດ້ ນີ້ ພໍ່ເຖົ້າລາວຊອຍໃສ່ພີ່ນ້ອງ ໄດ້ເວລາສົມມາພາຄວາມເລີຍ ກິນນະບັດນີ້ ກິນແລ້ວກະຊ່ວງບ່າຍເຮົາກໍຈັ່ງລົງນຳກັນ. ອັນນີ້ພໍ່ເຖົ້າໃຫຍ່ ອັນນີ້ ມາພີ່ນ້ອງ ພີ້. ອ້າຍຖ່າຍເຮົາກິນເຂົ້າບໍ່ໄດ້ເລີຍເອີຍ ໃຫ້ຕັກໃສ່ຈານໃຫ້ບໍ່? ບໍ່ແຮງຍາກຮອດເນາະ. ພີ່ນ້ອງ ກິນມື້ນີ້ ຂອງແຊບໆ ຂຶ້ນມາແຕ່ດຳນາເມື່ອຍໆ ໄດ້ກິນຂອງແຊບໆມື້ນີ້. ລູກສາວ ປີໜ້າດຳນາເລີຍລະ. ຊີມແລ້ວບໍ່? ຄັນຊີມແລ້ວກໍຕັກເລີຍ. ບໍ່ ບໍ່ ບໍ່. ຜັກຫຍ້າ ຜັກພື້ນບ້ານເຮົາເລີຍ ມີຜັກອີເລີດ ມີໝາກລິ້ນໄມ້. ສະໄລ ສະໄລ. ເຄີຍຈຽວໄປສາມຖ້ວຍ ຂອງລຽງດຽວ. ມະລະ ກິນສົດຫັ້ນແຊບ. ອັນນີ້ເຄືອມະລະພີ່ນ້ອງເອີຍ ທາງໄທເອີ້ນເຄືອມະລະເນາະ. ອັນນີ້ກໍແຈ່ວ ແຈ່ວບອງ ແຈ່ວບອງ ແຈ່ວປາຮ້າ ແຈ່ວປາແດກເນາະ. ຢູ່ບ້ານເອີ້ນອີ່ຫຍັງ? ຜັກໄຊ. ເອີ້ນຜັກໄຊ. ນີ້ກໍຕົ້ມພີ່ນ້ອງເອີຍ ຕົ້ມເພຍເນາະ ແຈ່ວຂົມກໍມີເນາະ ຄົບເຄື່ອງເບິດ. ກິນເຂົ້າທ່ຽງ ອັນນີ້ຊິເປັນເຄື່ອງໃນພີ່ນ້ອງ ເຄື່ອງໃນ ຊີ້ນເສດຊີ້ນຫຍັງເນາະ. ວ້າວ ແບບນັ້ນເລີຍ. ກິນຈັ່ງຊີ້ແຫຼະພໍ່ເຖົ້າ ມາດຕະຖານ ເປັນຖາດໂລດ. ເອົາພີ່ນ້ອງ ໄດ້ບັກເລັກ ໄດ້ທີ່ແລ້ວ. ນອນເບິດແລ້ວໝໍນີ້ ກ່ອນ ໃຫ້ມາໄດ້. ເອົາພໍ່ເຖົ້າ. ໃຫ້ເຖົ້າກິນໃຫ້ເບິ່ງເນາະ. ເອົາ ລອງດູພໍ່ເຖົ້າ. ຄຳໜຶ່ງສອງຄຳ ມັນຢ່າມອດໄວ້ ນີ້ກໍເຂົ້າກອງແລ້ວ. ໃກ້ແລ້ວພຸ້ນແຫຼະເລີຍ ອ້າຍໃກ້ອີ່ມຈະເຂົ້າມາເດີ. ອັນພີ່ນ້ອງ ເອົາໄປແມ່ລູກອ່ອນຕົວນີ້ ນ້ອງສາວເພິ່ນບໍ່ຢາກເຂົ້າກ້ອງກໍ ນີ້ ເປັນຈັ່ງໃດພໍ່ເຖົ້າ ແຊບບໍ່? ອັນນີ້ຕົ້ນໝາກລິ້ນໄມ້ພີ່ນ້ອງ ຍ້ອນໝາກລິ້ນໄມ້ ມາເຜົາໄຟ ໝາກກໍມີເນາະ ທາງໄທເອີ້ນໝາກລິ້ນຟ້າເນາະ ໝາກລິ້ນຟ້າ. ຕັບປອມ ມີຕັບປອມ. ມີຕັບປອມລະຕອນໃຫຍ່ນີ້. ແຊບບໍ່? ນີ້ພໍ່ເຖົ້າເອົາມາຕ້ອນພີ່ນ້ອງນີ້ ຂຶ້ນມາເມື່ອຍໆ ເອົາເຂົ້າ ເອົາເຂົ້າ ເຮົາກິນເຂົ້າແລ້ວເຂົາເຈົ້າກຳລັງຂຶ້ນ ໃກ້ຊິແລ້ວແລ້ວພີ່ນ້ອງເອີຍ ໄດ້ອີກບໍ່ຫຼາຍ. ມາເລັກແລ້ວ ເລັກມາ. ມາພີ່ນ້ອງມາ. ຈານຫຍັງນີ້? ເອົາບໍ່ ມາ ມາ ເອົາ ເອົາ ຈານຕັກອັນເທິງໃນ. ເອົາພີ່ນ້ອງເອີຍ ມາກິນນຳກັນຕອນນີ້ເນາະ ໄດ້ເວລາພັກຜ່ອນແລ້ວ ກິນກ່ອນ.